ອັນເອົາເຮືອອອກເຮືອນເລີຍເນາະລາວ. ອໍ ບາດນີ້ໄປຫ້ວຍນ້ຳເຢັນບໍ? ຄົນຫຼາຍເປັນພິເສດພີ່ນ້ອງມື້ນີ້ ເພາະວ່າວັນ ເປັນວັນພັກຜ່ອນຕັກບາດເຂົ້າພັນສາ ແລ້ວເພິ່ນອອກມາຫຼິ້ນມາທ່ຽວເນາະ. ຊາວເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ ຫຼາຍກັນສົມຄວນ. ໂຕນີ້ກໍຄືຈຸດຂົວເນາະ ນ້ຳກຳລັງຂຶ້ນ ເປັນຕາມ່ວນພີ່ນ້ອງ ລົດກຳລັງຫຼັ່ງໄຫຼມາ. ສະບາຍດີພີ່ໆນ້ອງໆ ມື້ນີ້ກະເປັນມື້ໜຶ່ງເນາະ ມື້ນີ້ກະຖືວ່າບ່າວແປງອອກມາເບິ່ງລະດັບນ້ຳຢູ່ແຂວງຄຳມ່ວນ ມັນຂຶ້ນກັນສ່ຳໃດເນາະພີ່ນ້ອງ. ລະດັບນ້ຳນີ້ກະຂຶ້ນຢູ່ສອງຂໍ້ເສົາໄຟແລ້ວພີ່ນ້ອງ ຍູ້ຂຶ້ນມາເນາະ. ນ້ຳຂອງຍູ້ນ້ຳໂດນ ນ້ຳໂດນຍູ້ນ້ຳຂອງ ຕໍ່ໆກັນມາອອກຈາກໜ້າຜາພີ່ນ້ອງ. ຖ້ຳພະອິນນີ້ກະເຂົ້າບໍ່ໄດ້ແລ້ວພີ່ນ້ອງເນາະ. ມື້ນີ້ແຫຼະຊິພາພີ່ພານ້ອງໄປເລາະໂດຍສະເພາະເລີຍເນາະ ມື້ນີ້ເນາະ. ນີ້ ລົດກະຫຼາຍພີ່ນ້ອງ ລົດສາຍນີ້ຖືວ່າຫຼາຍເປັນພິເສດເລີຍນີ້. ໂອ້ ພາກນີ້ກະຖ້ວມພີ່ນ້ອງ ພາກນີ້ຈັກໜ້ອຍກະໄດ້ຂີ່ເຮືອຕັດໄປທາງຖ້ຳໜອງເທົາເນາະ ຫຼືທາງລັດເລີຍນີ້ ຂີ່ເຮືອຂ້າມກະໄດ້ເນາະ. ແຕ່ກ່ອນຖ້າວ່າສາຍທາງນີ້ມັນຂຶ້ນແລ້ວ ເພິ່ນຈະຂີ່ເຮືອລັດເລີຍ ແຕ່ມັນຊິຊື່ພີ່ນ້ອງ. ເອົາ ໄປເບິ່ງຈຸດໃໝ່ພີ່ນ້ອງ ຕິດຕາມໄປນຳກັນເນາະ. ຕັດພາບມາຮອດຈຸດນີ້ກະຄືສາຍຫ້ວຍແມ່ງອດ ຫຼືວ່າປາກຕະລິ່ງນ້ຳໂດນ ໂຕນໃສ່ຜາຊ້າງເນາະ ອອກມານາເຂົ້າແຖວນີ້ໝົດແລ້ວພີ່ນ້ອງເນາະ. ຖ້າວ່າຝົນກະໜ່ຳລົງມາອີກນີ້ ຮອດ 7 ວັນນີ້ຖືວ່າລຽບຮ້ອຍເນາະ. ຖືວ່າລົງຢ່າງນີ້ຖືວ່າລະດັບພຽງເອິກ ຫຼືວ່າພຽງຄໍ ຫຼືວ່າລິບຫົວເນາະ. ບ່າວແປງກະບໍ່ໄດ້ຢ່າງເບິ່ງເນາະ. ປີກາຍນີ້ແຫຼະ ຈຸດນີ້ແຫຼະບໍ່ຖ້ວມເນາະ. ຈຸດນີ້ແຫຼະບ່ອນບ່າວແປງເຄີຍມາຖ່າຍ ທີ່ວ່າກິນເຂົ້າປ່າເນາະ ໝົດເລີຍພີ່ນ້ອງ. ນີ້ນ້ຳທັ່ງອອກມາແຕ່ນ້ຳໂດນ ມັນໄຫຼລັດປ່າເລີຍພີ່ນ້ອງ ໄຫຼລັດພະທາດເລີຍ. ບາງປີຈະບໍ່ຖ້ວມເນາະ ແຕ່ວ່າເຮັດນາແຖວແຄມນ້ຳໂດນນີ້ກະຖືວ່າສ່ຽງເນາະພີ່ນ້ອງ. ຖ້າວ່າມັນອັ່ງອໍຫຼາຍນີ້ ເຂົ້າກະຕາຍຄືກັນເນາະ ແຕ່ວ່າກ້າກະບໍ່ມີດຳ ແລ້ວກະຖືວ່າຖິ້ມລ້າໆເນາະ. ນາເຂົ້າຫຼືຝັງນາປີເນາະ ມີແຕ່ກຳລັງໃຈສູ້ໆເດີພີ່ນ້ອງເນາະ. ແຖວນີ້ເພິ່ນຈະດຳແລ້ວໝົດແລ້ວ ຕອນບ່າວແປງມາຖ່າຍ ຍັງເຫຼືອເຫັນແຕ່ຄ້າຍຖຽງຫັ້ນເນາະ. ໂອ້ ເຕັມຜັງເລີຍ ວານນີ້ບໍ່ໄດ້ມີປານນີ້ນະ. ຄົນຫຼາຍເປັນພິເສດພີ່ນ້ອງມື້ນີ້ ເພາະວ່າວັນ ເປັນວັນພັກຜ່ອນຕັກບາດເຂົ້າພັນສາ ແລ້ວເພິ່ນອອກມາຫຼິ້ນມາທ່ຽວເນາະ. ຊາວເມືອງທ່າແຂກ ແຂວງຄຳມ່ວນພີ່ນ້ອງ ຫຼາຍກັນສົມຄວນ. ໂຕນີ້ກະຄືຈຸດຂົວເນາະ ນ້ຳກຳລັງຂຶ້ນ ເປັນຕາມ່ວນພີ່ນ້ອງ ລົດກຳລັງຫຼັ່ງໄຫຼມາ. ລົດກະຜູ້ເມືອຜູ້ມາ ແຕ່ວ່າຫາປານີ້ກະບໍ່ໄດ້ປານໃດລະ ຄອງເປົ່າພີ່ນ້ອງ ເພາະນ້ຳຫຼາຍເນາະ ໄປທົ່ວທີບປາກະໄດ້. ຈັກຊິໄປທາງໃດ ແລະ ຈັກຊິອອກທາງໃດເນາະ ຫາປູຫາປາ. ໂອ້ ບໍ່ມີຄົນກ້າໂດດ ໂດດໄດ້ນະພີ່ນ້ອງ ໂດດໄດ້ ໂດດນ້ຳເລິກ ຖ້າວ່າລອຍເກັ່ງຖືວ່າໂດດໄດ້ນີ້ ໂດດໄດ້. ແດດກະພໍດີ ແບບພໍດີອ້ອຍເນາະພີ່ນ້ອງ ພໍດີຄົນມາຫຼິ້ນມາທ່ຽວ ຕັກບາດຢາດນ້ຳ ແລ້ວກະອອກມາທ່ຽວມາຊົມ ກະແຖວນ້ຳໂດນ ຫຼືວ່າຖ້ຳ ໂດດແລ້ວເດີພີ່ນ້ອງ ເລີ່ມໂດດແລ້ວ ເລີ່ມໂດດແລ້ວ. ຜູ້ໃຫຍ່ໄດ້ໂດດ ບໍ່ແມ່ນເດັກນ້ອຍເດ້. ເຂົາເຈົ້າລອຍນ້ຳເກັ່ງກະໂດດໄດ້ເນາະ. ຄົນເລີ່ມອອກມາກະພໍດີແດດອ້ອຍ ພໍດີຮ້ອນໆ ແລ້ວກະໂດດຫຼິ້ນ. ທ່ຽວຊົມ ວັນພັກຜ່ອນ ວັນເຂົ້າພັນສາ ກໍຄືມື້ແລງກໍຖືວ່າວຽນທຽນເນາະ ເປັນວັນສິນໃຫຍ່ເຂົ້າພັນສາເນາະ. ນັກດື່ມຜູ້ຖືສິນກິນເຈກໍຖືວ່າ ການມຶນເມົາກໍຖືວ່າຢຸດສະຫງັກພີ່ນ້ອງ. ຜູ້ບາງຄົນກໍວ່າກັນໄປ ແລ້ວແຕ່ ເອົາໄປຕະຫຼອດກໍມີເນາະ. ບາງຄົນກໍກຳລັງຕົກມອງເນາະ ເພິ່ນຕົກມອງຢາຍມອງໄວ້ເນາະ ພໍໄດ້ປາປີ້ງ. ບາງຄົນກໍຊື້ເຄື່ອງດື່ມ ເຄື່ອງນ້ຳຫວານ ອາຫານແຫ້ງມາກິນເຂົ້າ ວິວທຳມະຊາດ ອອກພາລູກພາຫຼານອອກມາຫຼິ້ນມາທ່ຽວມາຊົມເນາະພີ່ນ້ອງ. ໂຕນີ້ມັນເປັນບ່ອນທ່ອງທ່ຽວເນາະ ແລ້ວກະດຶງດູດໃຫ້ຄົນມາແວະມາທ່ຽວມາຊົມມາຫຼິ້ນກັນໄດ້ເນາະ. ໂຊນນີ້ຊິເປັນຫາດບ້ານສວນພີ່ນ້ອງ ຫາດບ້ານສວນກວນພະວັງ. ຢູ່ແຄມທາງນີ້ກະຄົນເຕັມແລ້ວພີ່ນ້ອງ. ຄົນມື້ນີ້ນີ້ຫຼາຍສົມຄວນພີ່ນ້ອງ ຕ່າງແຂວງກໍມາເນາະ ມາຫຼິ້ນມາທ່ຽວມາຊົມ. ເຮົາຊິພາພີ່ພານ້ອງໄປຮອດທາງແວ່ເຂົ້າທ່າຝຣັ່ງພີ່ນ້ອງ ເບິ່ງກັນໄປເລື້ອຍໆ ພີ່ນ້ອງເນາະ. ເອົາ ຕິດຕາມການເດີນທາງພີ່ນ້ອງເຮົາ. ລະຫວ່າງທາງກະລົດຍາວໆ ນີ້ກໍຫຼາຍພີ່ນ້ອງ ຫຼາຍເປັນພິເສດເນາະ. ເດີນທາງກັນໄປເລື້ອຍໆ ພີ່ນ້ອງ ຈົນຮອດຈຸດທີ່ວ່າເຮົາຢາກຮູ້ຢາກເຫັນ. ມື້ນີ້ມາທ່ຽວໂດຍພິເສດເລີຍ ມື້ນີ້ພາພີ່ພານ້ອງມາເລາະຫຼິ້ນເລາະທ່ຽວເລາະຊົມ ເບິ່ງວິວທຳມະຊາດໃນແຂວງຄຳມ່ວນເຮົານີ້ກະ ບ່ອນຫຼິ້ນບ່ອນທ່ຽວບ່ອນຊົມນີ້ກໍຖືວ່າຫຼາຍພໍສົມຄວນພີ່ນ້ອງ. ເລາະໄປເລື້ອຍໆ ເນາະພີ່ນ້ອງເນາະ. ຊ້າຍມືນີ້ກໍຄືທ່າຝຣັ່ງພີ່ນ້ອງ ຮອດແລ້ວ ຖ້ວມມາແລ້ວພີ່ນ້ອງ ເບິ່ງນຳກັນເນາະ. ນີ້ທາງໄປທ່າຝຣັ່ງນີ້ກໍຖ້ວມໝົດແລ້ວພີ່ນ້ອງ ລົດໄປບໍ່ໄດ້ເລີຍພີ່ນ້ອງ. ຍ່າງຂ້າມໄປນີ້ອາດຈະພຽງຄໍ ຫຼື ລິບຫົວເນາະ. ເດ້ ເພິ່ນຍ່າງຂ້າມ ອຸ້ຍ ຖ້າວ່າຢາກໄປກະຊິບໍ່ມີແນວເບິ່ງ ເພິ່ນປິດແລ້ວເນາະ ແຕ່ວ່າກະໄດ້ຂີ່ເຮືອໄປ. ສະເພາະເຮືອນຢູ່ກະໂຕນ້ຳນີ້ ຖືວ່ານ້ຳໃຊ້ນີ້ບໍ່ຈຳເປັນເນາະພີ່ນ້ອງ ມີແຕ່ເຮືອກໍຢູ່ກ້ອງຕະລ່າງເລີຍນີ້ ແຕ່ວ່າອາບນ້ຳຢູ່ນີ້ເລີຍ ແຕ່ວ່າຊື້ແຕ່ນ້ຳດື່ມເນາະ ເຮືອນສອງສາມຫຼັງນະ. ແຕ່ບໍ່ຖ້ວມທຸກໆປີ ປີກາຍນີ້ຈະບໍ່ຖ້ວມ ມີແຕ່ໄຫຼຜ່ານ ປີນີ້ຈະຖ້ວມເປັນບາງປີເນາະ. ຖ້າຝົນບໍ່ຕົກມາຊ້ຳມາອີກນີ້ ກະປະມານສອງສາມມື້ນີ້ອາດຊິລົດລົງ. ໂຕນີ້ກະສາລາກະຊິຖ້ວມແລ້ວ ສາລານີ້ ສາລາທີ່ວ່າໄປພັກເຊົາ ຊິໄປທ່າຝຣັ່ງ ແລ້ວເພິ່ນຈະມານັ່ງພັກຜ່ອນຢູ່ນີ້ເນາະ ກະຊິຖ້ວມແລ້ວ. ໂອ້ຍ ຂໍໂທດຂໍອະໄພພີ່ນ້ອງ ບ່າວສອນເພິ່ນຊິຍ່າງໄປຮອດໃສນະ ເພິ່ນຊິຍ່າງໄປເບິ່ງລະດັບນ້ຳບໍ່ ເປັນຫຍັງ. ວິດຈາກນີ້ແຫຼະ ຍັງຊິໄດ້ໄປຢູ່ວັງນ້ຳເຢັນ ຫຼືວ່າຫ້ວຍນ້ຳເຢັນເນາະພີ່ນ້ອງ ແຕ່ວ່າຊິຕໍ່ໃສ່ MP2 ເນາະ ຫຼືວ່າສາກສອງ ກິບທີສອງ. ເອົາກິບດຽວມັນຊິຍາວໂພດເນາະພີ່ນ້ອງ ເພາະວ່າຊ່ວງຝົນຕົກຝົນອັນນັ້ນນີ້ກໍມີແຕ່ວ່າບ່າວແປງກໍມາຈັບລະດັບນ້ຳໃຫ້ພີ່ໃຫ້ນ້ອງໄດ້ເຫັນເນາະ ລະຫວ່າງແຂວງຄຳມ່ວນ ກວດລະດັບນ້ຳເນາະ ໃຫ້ພີ່ໃຫ້ນ້ອງໄດ້ເຫັນຢູ່ຕ່າງປະເທດ ຜູ້ບໍ່ໄດ້ໄປໄດ້ມາ ຫຼືວ່າປະເທດໄທເຮົາ ຫຼືວ່າປະເທດໃດກໍແລ້ວແຕ່ເນາະ ຄົນລາວເຮົາ ຫຼືວ່າຄົນປະເທດໃດເບິ່ງກໍແລ້ວແຕ່. ບ້ານນີ້ກໍຄືບ້ານກວນພະວັງພີ່ນ້ອງ ບ້ານກວນພະວັງ ແລ້ວກະໄປໜ້າກໍບ້ານພີນ. ໂຕນີ້ກະທ່າຝຣັ່ງວັງສີຄາມພີ່ນ້ອງເຮົາ ເມືອງທ່າແຂກ ແຂວງຄຳມ່ວນເນາະ. ທຸກຄົນກະຄືຊິຈຳໄດ້. ອັນນີ້ກະຄືປ້າຍຫົນທາງເດີພີ່ນ້ອງ. ໂຕນີ້ທາງໄປຫວຽດນາມ ໂຫລະພານາກາຍ. ມາຮອດຊ້າຍມືນີ້ກະເຫັນປ້າຍບັກໃຫຍ່ພີ່ນ້ອງ. ຜູ້ຕິດຕາມໃໝ່ຕິດຕາມເກົ່າກະເຂົ້າມາຊົມຄລິບໃໝ່ໆ ພີ່ນ້ອງເຮົາເນາະ. ທາງຊ່ອງບ່າວແປງບ້ານນາ ເຂົ້າມາເປັນກຳລັງໃຈກັນໄວ້ພີ່ນ້ອງເຮົາ. ແມ່ນຫຍັງ ລາວອາບນ້ຳລອຍເລີຍລະຫວາ? ລອຍເລີຍ. ຂ້ອຍບໍ່ກ້າໄປ ຢ້ານຂ້ອຍ. ອັນຂ້າມໄປພຸ້ນກະອັນຖ້ວມຫົວບໍ່ ຫຼືວ່າພຽງໃດເຈົ້າຍ່າງບໍ່ຮະ? ວ່າພຽງຫົວບໍ່ ຫຼືພຽງຄໍ? ພຽງແອວ. ໂອ້ ນາງນະຄືໃຊ້ເຮືອຊະນີ້. ອັນເອົາເຮືອອອກເຮືອນເລີຍເນາະລາວ. ອໍ ບັດນີ້ໄປຫ້ວຍນ້ຳເຢັນບໍ່? ໄປ ໄປ ໄປຫ້ວຍນ້ຳເຢັນເນາະ. ໄປ ເອົາ ອ່ະ ວິດີໂອນີ້ກໍຊິຢຸດໄວ້ພຽງສ່ຳນີ້ເນາະ. ເອົາ ຢຸດສ່ຳນີ້ ເອົາ ພາຢຸດແມ້. ເອົາຄລິບດຽວເລີຍ ເອົາຄລິບໃໝ່ ເອົາຄລິບໃໝ່ ເອົາ ປິດຄລິບ ຊິໄປຄລິບໃໝ່ ຄລິບທີສອງພີ່ນ້ອງ. ໄປກ່ອນພີ່ນ້ອງ. ມີອາຫານທີ່ຄອຍບໍລິການ ອອກຈາກຕົວເມືອງມາກະຫ່າງ 6 7 8 ຫຼັກນີ້ແຫຼະ ບໍ່ໄກ. ເມືອງທ່າແຂກນີ້ມີບ່ອນຫຼິ້ນບ່ອນທ່ຽວຫຼາຍ ທັງລຸ່ມຫາດຊາຍນ້ຳໂດນນີ້ກະເປັນອີກບ່ອນໜຶ່ງທີ່ເປັນແຫຼ່ງທ່ອງທ່ຽວເນາະ ມີຕູບຄົນເຕັມ. ບ່ອນນີ້ນ້ຳຂຶ້ນພີ່ນ້ອງ ຖ້ວມທົ່ງໄຮ່ທົ່ງນາໝົດແຫຼະ. ເອົາ ແວ່ເບິ່ງອີກໜ້ອຍໜຶ່ງ. ນ້ອງຊາວເມືອງທ່າແຂກ ມາກິນເຂົ້າປ່າ ມາຫຼິ້ນມາທ່ຽວນ້ຳແກ່ງ ນ້ຳບໍ່ໄດ້ເລິກພໍປານໃດ ເດັກນ້ອຍກໍສາມາດຫຼິ້ນໄດ້ ແຕ່ວ່າຕ້ອງລະມັດລະວັງເນາະ. ລົດເປັນຫຍັງນີ້? ສົງໄສລົດເພແລ້ວນີ້. ວ່າໄປ ໄປທາງຊຸມພອນ ຫ້ວຍນ້ຳໃສ. ແຕ້ມເສັ້ນຈະລາຈອນ ໃສ່ຫຼັກມ້າລາຍ ສຳເລັດຮຽບຮ້ອຍ. ແວ່ເບິ່ງກ່ອນ. ໂອ້ ນ້ຳຫຼາຍອີ່ຫຼີມື້ນີ້ ເອົານ້ຳນີ້ ເຮົາບໍ່ໄດ້ມາຖືກສະດຸ້ງ ເຮົາມາຫຼິ້ນ ມາກິນເຂົ້າປ່າຊື່ເນາະ. ຄລິບນີ້ກໍຊິໄດ້ຂໍຕັດວິດີໂອນີ້ໄວ້ພຽງສ່ຳນີ້ພີ່ນ້ອງ ເພາະວ່າຂໍໂທດຂໍອະໄພເດີ ບັດມາທີມງານສອງຄົນເນາະ ກະບ່າວສອນອອນທົວ ແລ້ວກະບ່າວແປງບັນນາເນາະ ກະປ່ຽນກັນບັນຍາຍເນາະ ຂໍໂທດຂໍອະໄພພີ່ນ້ອງ. ລະວິດີໂອນີ້ກະໄປຫ້ວຍນ້ຳໃສເນາະ ໄປຕໍ່ EP 2 ເນາະພີ່ນ້ອງ. ຈຸດນີ້ກະຄືຫ້ວຍແມ່ເງາະ ແລ້ວກະຄືຜາຊ້າງ ຫຼັກຊ້າງເນາະ. ຝາກເຂົ້າໄປເປັນກຳລັງໃຈແດ່ເດີພີ່ນ້ອງເຮົາ. ຄລິບນີ້ກະບໍ່ມີຫຍັງຫຼາຍ ໄປກ່ອນພີ່ນ້ອງ.